ສະບາຍດີ ຊິຕ້ອງມາເຮັດຄລິບ ອັນແນະນຳວິທີການຈັບຄອດເນາະ ວ່າວິທີການຈັບຄອດເຮົາຈັບແນວໃດມັນຈະສະບາຍ ແນວໃດມັນຈະປ່ຽນງ່າຍ ສະດວກສະບາຍເນາະ. ເອົາ ມາເລີ່ມກັນເລີຍ. ເຮົາຈະຈັບຢູ່ແຕ່ແບບບໍລິເວນນີ້ເນາະ ເຮົາຈະບໍ່ຈັບທາງນີ້. ຖ້າວ່າກໍລະນີເຮົາຈັບທາງນີ້ເນາະ ແລ້ວເຮົາຍ້າຍມາທາງຊີ້ ມັນຈະຊ້າໆ ແຕ່ວ່າມັນຈະເຮັດໃຫ້ເຮົາປ່ຽນຄອດຍາກ. ຕົວຢ່າງເນາະ ສົມມຸດວ່າຈັບຄອດ D ອັນຄອດ C ເນາະ C ຫຼືວ່າຄອດໂດ ແລ້ວເຮົາຊິປ່ຽນມາຄອດ G ເຮົາກໍຕ້ອງໄດ້ຂ້າມມາພີ້ ແມ່ນບໍ່? ມັນຍົກໄປຍົກມາຍາກຊີ້ນະ ມັນຍົກໄປແນວນີ້ ຍົກໄປຍົກມາຍາກ ຈັ່ງຊີ້. ແລ້ວມື້ນີ້ລະຂ້ອຍຊິມາແນະນຳ ມາພາແນະນຳໃຫ້ຈັບຄານີ້ ຄານີ້ມາເນາະ ຫານີ້ ຫຼືວ່ານີ້ກໍໄດ້ ຕົວສຸດ ຈັບຄານີ້ນະ ມັນມີຄົບໝົດທຸກຄອດ. ສົມມຸດເຮົາຈັບຊີ້ ກໍລະນີຄອດ C ເນາະ ໂດ ໂດ ເອົາຄອດ G ສົມມຸດເອົາຄອດ G ເຮົາຫຍັບສອງນິ້ວນີ້ມາ ເປັນ G ລະ G ເມເຈີ ຫຍັບຂຶ້ນເປັນ G ໄມເນີ ຊອນໄມເນີເນາະ. F F C ແລ້ວບັດນີ້ມາເປັນຄອດ A A ໄມເນີ D ໄມເນີ ຫຍັບສອງນິ້ວນີ້ມາ ຄອດ F ຫຍັບນິ້ວນີ້ອອກ ເປັນ F A A ໄມເນີ ເກົ່າ ຫຍັບນີ້ເຂົ້າ ຄອດ E ໄມເນີ ຫຍັບສອງນິ້ວນີ້ອອກ ແລ້ວຄອດ A ໄມເນີເນາະ ຄອດ E ໄມເນີ ຫຍັບສອງນິ້ວອອກ ເປັນ A ໄມເນີ E ໄມເນີລະ E ເມເຈີ G B ແຟດ ຫຍັບນິ້ວນີ້ອອກ ຄອດ E ແຟດ ຫຍັບຂຶ້ນມານີ້ C ໄມເນີ ລົງນີ້ ຈັ່ງຊີ້ເນາະ. ເຮົາຈຶ່ງຈະມອງມາໃສ່ຈັງຫວະຈັບເປັນກຸ່ມຄອດຂອງ G ໄມເນີ. ຄອດ A ມີສ່ຳນີ້ ກຸ່ມຄອດຂອງ D minor ໜຶ່ງ D minor ສອງ F ສາມ B flat ສີ່ G minor ຫ້າ ຄອດ C ຫົກ ຄອດ A ປະມານນີ້ເນາະ. ແລ້ວມື້ນີ້ມາບອກຄອດອັນຕໍ່ໄປເປັນຄອດ G sharp ເນາະ G sharp minor G sharp minor ຈັບແນວນີ້ ໜຶ່ງ ໜຶ່ງ ຄອດທີສອງ ຄອດ B ສອງ ຄອດທີສາມແມ່ນ D D sharp minor ສາມ ສີ່ແມ່ນຄອດ E ຫ້າ F ຫົກ C sharp minor ໜຶ່ງ ສອງ ສາມ ສາມ ສີ່ ຫ້າ ຫ້າ ຫົກ ເຮົາລອງໃສ່ຈັງຫວະເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ໜຶ່ງ ສອງ ສາມ ສາມ ສີ່ ຫ້າ ຫົກ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເອົາ ວັນນີ້ກໍຊິບອກກຸ່ມຄອດຂອງຄອດ D D major ເນາະ ເມື່ອກີ້ເປັນ D D minor ອັນນີ້ເປັນ D major ເອົາ ຊິບອກກ່ອນເນາະ ມັນຈະມີ ເຮົາຈັບແນວນີ້ເອົາ ມັນງ່າຍ ເຮົາມາຈັບຈັ່ງຊີ້ ຈັບປາຍ ປ່ຽນຕົວອື່ນຍາກເນາະ ເຂົ້າມານີ້ກໍໄດ້ ຕົວນີ້ເຮົາຍົກຊີ້ ເຮົາຈະຍົກຫຼາຍເທື່ອ ເຮົາຈັບຕົວນີ້ເອົາ D major ເນາະ D D ໜຶ່ງ ຄອດ D ສອງ D minor ສາມ ຄອດ G ສາມ G ສີ່ E minor ສີ່ E minor ຫ້າ ຄອດ A ຍົກຂຶ້ນມາ ຫົກ F sharp ຂຶ້ນມານີ້ ກັບຄືນມາຕົວເກົ່າ ຂຶ້ນເທິງ ຂຶ້ນເນີ ຫົກ ເຮົາຈະເອົາຮອດເລີ່ມຕົ້ນໃໝ່ ຫຍັບນິ້ວໂປ້ລົງ F sharp minor ໜຶ່ງ ຄອດ G minor ຄອດ G major ນິ້ວໂປ້ລົງ ໜຶ່ງ ໜຶ່ງ ສອງ B ສາມ G ສີ່ E minor ຫ້າ ຄອດ A major ຫົກ ເຮົາໃສ່ຈັງຫວະລົງເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ໜຶ່ງ ສອງ ສາມ ສີ່ ຫ້າ ຫົກ ໜຶ່ງ ສອງ ສາມ ສີ່ ຫ້າ ຫົກ ປະມານນີ້ເນາະ. ເຮົາຈັບຊິເອົາແຕ່ບໍລິເວນນີ້ ມັນຈະງ່າຍເວລາປ່ຽນຄອດ. ຫຍັບນິ້ວໜຶ່ງສອງນິ້ວ ຍົກຂຶ້ນຍົກລົງ ບໍ່ຈຳເປັນຈະຕ້ອງຈັບນີ້ເນາະ. ຕົວຢ່າງ ຄອດ C ຄອດ C ມັນມີຫຍັງແດ່ ສົມມຸດມັນໄປ C ແລ້ວໄປເອົາ G ຍົກມາໝົດ ມັນຍາກເນາະ ຂ້າມນັ້ນຂ້າມນີ້. ແລ້ວຄອດ D ເນາະ ແຕ່ວ່າຄອດ D ຄອດ D major ຄອດ G ໃສ່ D major ຄອດ B ບາດນີ້ເອົາຄອດ B ແລ້ວຫຍັບອອກມາພີ້ ເຮົາຫຍັບດຽວມັນກະຍາກເນາະ ຫຍັບຈັ່ງຊີ້ ແຕ່ວ່າຈັບຕົວເຮົາ ຈັບບໍລິເວນນີ້ມັນຈະງ່າຍກວ່າ. ສ່ວນຄອດ G ເມເຈີ B ໄມເນີ ຫຍັບລົງມາ ກຸ່ມຄອດຂອງມັນໄປ. ຄອດທີສາມ ຄອດ G ຫຍັບນີ້ລົງມາ G ສີ່ E ໄມເນີ ຫຍັບ ຫ້າ ຫຍັບຂຶ້ນ ຍົກຂຶ້ນ ເອົາໄປເອົາມານີ້ ງ່າຍໆ ຈັບຢູ່ບໍລິເວນນີ້. ເຮົາມາຈັບພີ້ມັນຈະຍາກ ຍົກຂຶ້ນຍົກລົງ. ສຳລັບມືໃໝ່ເນາະ ເຮົາມາຮຽນເອົາຕົວນີ້ແລ້ວ ຮຽນຈັບຢູ່ທີ່ນີ້ ຄ່ອຍແຕ່ກີເກຍ ຄ່ອຍຮຽນ ເລີ່ມຮຽນຈັບຄອດ ກີເກຍ ຂ້ອຍກໍຈັບນີ້ເນາະ. ເຮົາຕອນເຮົາບໍ່ທັນຮູ້ເຮົາກໍຈັບເນາະ ກໍຈັບໄປຕາມນີ້ ໂດ ເຣ ມີ ຟາ ຊອນ ໄປຊີ້ ເຮົາກໍຈັບເປັນລຳດັບມາ. ແຕ່ພໍດີໄປເຫັນອາຈານໜຶ່ງແນະນຳເນາະ ອາຈານດັງຢູ່ໄທ ເພິ່ນແນະນຳວ່າໃຫ້ຈັບນີ້. ສຳລັບມືໃໝ່ເຮົາຮຽນຈັບ ມັນຈະງ່າຍ ເວລາເຮົາປ່ຽນຄອດ ຍົກຄອດ ປ່ຽນເອົາມາຫຍັບທີ່ ເວລາຍົກໄປຍົກມານີ້ ເຮົາບໍ່ໄຫວເນາະ ມືເຮົາບໍ່ໄຫວ ເຮົາເອົາມືນີ້ ໃນເບິ່ງມັນບາງຄັ້ງມັນຜິດນະ. ແຕ່ວ່າເຮົາຈັບບໍລິເວນນີ້ ເຮົາດຶງ ເຮົາເຄີຍມາແລ້ວ ບໍ່ໄດ້ເບິ່ງເລີຍ ຫຍັບໜຶ່ງສອງນິ້ວນະ. ຄອດ C ຖືວ່າຄອດ C ໄມເນີນີ້ ຄອດ A ຫຍັບນີ້ເຂົ້າມາ ຫຍັບນີ້ກ້ອຍເຂົ້າມາ A ຄອດ F ຫຍັບອອກ ຫຍັບ A ຄືເກົ່າ ຫຍັບ G ສ່ຳນີ້ແຫຼະ ມີສ່ຳນີ້ລະ ຈັບ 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 ຮຽນຈັບ ຊອກເອົາຢູ່ນີ້ນະ ງ່າຍໆເນາະ. ເຮົາເບິ່ງຫົວກໍເບິ່ງໜ້າຈໍ ຈັບ ວ່າເຮົາຈະໄດ້ຄອດ C ໄມເນີ ເຮົາຈັບຢູ່ແຖວນີ້ ເບິ່ງໄດ້. ຄືວ່າເຮົາມາຈັບຢູ່ພີ້ ມັນຕ້ອງໄດ້ຈັບຈັ່ງຊີ້ເນາະ C ໄມເນີ. ແຕ່ວ່າເຮົາມາຈັບຢູ່ບໍລິເວນນີ້ ເຮົາຊອກເອົາ ມັນຈັບແບບໃດເນາະ. ເຮົາຊອກຈັບຢູ່ ມັນແມ່ນອັນນີ້ ມັນຈະມີ G ນິ້ວກ້ອຍ G ແລ້ວ C ແລ້ວກະ E flat ອັນ E flat ເນາະ. ນີ້ເຮົາຈັບຈັ່ງຊີ້ ຈັບຈັ່ງຊີ້ເອົາ. ແລ້ວຖ້າປ່ຽນຄອດມັນຈະງ່າຍ ໄປສະເກວ ສະເກວມັນເນາະ ຄືວ່າຈັບ E flat ຊະ ລົງມາມີ C ມີ G ກໍມີ B flat F ໄປຈັ່ງຊີ້ແຫຼະ ມັນສະບາຍ ຈັບແບບນັ້ນເນາະ. ດິ້ນກໍຍັງບໍ່ທັນໄດ້ດອກ ແຕ່ວ່າແນະນຳສິ່ງທີ່ພໍຮູ້ເນາະ ແນະນຳການວິທີຈັບຄອດແບບໃຫ້ສະບາຍຂຶ້ນຕື່ມເທົ່ານັ້ນ. ດິ້ນບໍ່ໄດ້ປານໃດ ຊິລອງດິ້ນເພງອັນສາວວ່າ ແຕ່ວ່າງາມເມືອງລາວ ລອງເບິ່ງ ພໍໄດ້ ພໍໄດ້ ຈຸໆຈາໆໄປຊິໄດ້. ມືໃໝ່ ເຫັນບໍ່ ກໍມືໃໝ່ ແຕ່ກໍພໍພຽງມາແນະນຳສິ່ງທີ່ພໍຮູ້. ວ່າງາມເມືອງລາວມັນ E flat ເນາະ ເຮົາຈັບ ເລີ່ມຕົ້ນ E flat ເຮົາຈັບມັນຈະ ເຮົາຫຍັບໜຶ່ງສອງນິ້ວໄປ ມັນຈະງ່າຍ. າມໂຕນີ້ ຫ້າໂຕນີ້ນະ ບໍ່ຕ້ອງແຕະມັນ ນີ້ນະ ເອົາຢູ່ບໍລິເວນນີ້ແຫຼະ ມັນມີຄົບໝົດ 60 ປາຍຄອດ ຄອດຫຍັງແດ່ ຊອກເອົາຢູ່ນີ້ແຫຼະ. ເອົາ ສ່ຳນີ້ກ່ອນ ແນະນຳສ່ຳນີ້ແຫຼະ.